ມາຮອດສະຖານທີ່ທີ່ວ່າຈັດງານແລ້ວເນາະທຸກຄົນເນາະ. ອັນນີ້ບ່ອນຊື້ເບຍເນາະທຸກຄົນເນາະ ເບຍສົດເນາະທຸກຄົນເນາະ. ອັນນີ້ແມ່ນເຄື່ອງດື່ມທີ່ເຮົາຈະ ອ້າຍທີ່ວ່າໃນງານເນາະ ຊື້ເລືອກໃຫ້ທຸກຄົນ ສາມເຄື່ອງດື່ມເນາະ. ອັນນີ້ແມ່ນເວທີທຸກຄົນ ເຊິ່ງຂ້າພະເຈົ້າເອງແມ່ນຮັບຜິດຊອບທີ່ວ່າຫຼິ້ນຄີບອດເນາະທຸກຄົນເນາະ. ປະສົບໄພນ້ຳຖ້ວມຢູ່ທາງພາກເໜືອຂອງລາວເຮົາ. ຂ້າພະເຈົ້າຂໍຕາງໜ້າໃຫ້ສະຖານທູດເຮົາປະຈຳປະເທດເບນຊິກນີ້ ຂໍສະແດງຄວາມຮູ້ບຸນຄຸນ ຄວາມຂອບໃຈທີ່ບັນດາທ່ານໄດ້ເສຍສະຫຼະມີຄ່າມາຮ່ວມງານທີ່ສຳຄັນຂອງພວກເຮົາໃນມື້ນີ້ເນາະ. ກ່ອນອື່ນຂໍສະແດງຄວາມນັບຖືທ່ານທູດເກັ່ງ ພົວແກ້ວ ພົມມະຫາໄຊ ເອກອັກຄະທູດລາວປະຈຳປະເທດເບນຊິກ. ນ້ຳໃຈຈາກຕ່າງແດນ ບໍລິຈາກຄັ້ງນີ້ສຸດທີ່ມີຄວາມໝາຍທ່ານເອີຍ. ທັງທີ່ໃຈນ້ອງກໍວ່າ ປັດໄຈແຫ່ງສາມັກຄີ ດັ່ງໜຶ່ງວາລີ ນ້ຳໃຈຄົນລາວ ເພື່ອຄົນລາວ. ສຽງເພງບັນເລງແຜ່ວມາ ຂໍເຊີນຊວນນາ ເຂົ້າມາສຸກສັນຫັນສາ. ຊາວນາໜອງບົວຄຳມ່ວນ ນ້ອງກັບສົ່ງອ້າຍຄືນາ ໄປອີກ ໄປອີກຫວາ? ດຽວໆ ດຽວໆ ໄປ ໄປ ຢູ່ນີ້ຫວາ? ໄປ ໄປ ອ່າຮະ ແມ່ນໆໆ ແມ່ນ ຢູ່ນີ້ຕົວບໍ່? ນີ້ໆໆ ເຂົ້ານີ້ຫວາ? ອ່າຮະ ເອົາລົດພໍ່ແມ່ກັນຢູ່ຫັ້ນ ແມ່ນໆ ນີ້ແຫຼະ ນີ້ແຫຼະ ຮອດແລ້ວ ຮອດແລ້ວທຸກຄົນ ຮອດສະຖານທີ່ແລ້ວ ໂອເຄ ເນາະ ຢູ່ຊານຕົວນີ້ນະທຸກຄົນເນາະ ວ່າປັດຈຸບັນຖືວ່າເຮົາຮອດລະເນາະ ນີ້ສະຖານທີ່ນີ້ທຸກຄົນເນາະ ບ່ອນຈອດລົດເນາະ ແຕ່ວ່ານີ້ແມ່ນອັນນ່າ ຊານທີ່ເຮົາຈະເຮັດເນາະ ທາງໃນເນາະທຸກຄົນເນາະ ທາງໃນ ໄປເຮົາລະຊິຂົນເຄື່ອງເນາະ ຂົນເຄື່ອງສຽງ ແລ້ວກະກຽມເນາະ ເພາະວ່າອີກໜ້ອຍໜຶ່ງກະຊິຮອດໂມງງານແລ້ວເນາະ ໄປ ເຄື່ອງສຽງເຮົາກະເບິ່ງຕູ້ໃຫຍ່ ອັນນີ້ ແລ້ວກະຈຳນວນໜຶ່ງເຮົາກະຂົນໄປແຕ່ເຊົ້າແລ້ວເນາະ ອັນນີ້ຊ້ຳທ່ຽວນີ້ເນາະ ແຕ່ວ່າເຄື່ອງສຽງນີ້ເຫັນນ້ອຍໆ ສີນີ້ ໂອ້ ດັງແຮງເນາະທຸກຄົນ. ໄປ ເຂົ້າໄປໃນກັນ ທຸກຄົນເນາະ ຕອນນີ້ເຮົາມາຮອດ ຖືວ່າງານສະຖານທີ່ທີ່ວ່າຈັດງານແລ້ວເນາະທຸກຄົນເນາະ ດຽວ ອັນນີ້ແມ່ນຢູ່ໃນຊານເນາະທຸກຄົນ ກະກຽມມື້ນີ້ ມື້ອື່ນ ໂອ້ ຈັດໂຕະຈັດຕັ່ງກ່ອນເນາະທຸກຄົນເນາະ. ເຮັດສອງໂຕະຊາ ເພາະວ່າລູກຫຼານເຮົາຜູ້ໜຶ່ງ ແຍກເຂົາເຈົ້າ 16 ຄົນ 16 ຄົນ 16 ຄົນ. ຢູ່ດີບໍ່? ພະແນກອັນ ຄົວຊີ້ນເດີ ເຮັດລາບສົມທົບທີ່ວ່າງານຊ່ວຍເຫຼືອໄພນ້ຳຖ້ວມເຮົາ ຖືວ່າຊ່ວຍກັນຄົນລະໄມ້ລະມືເນາະ ອາຊີແລະຄົນລາວເຮົາທຸກຄົນ ຢູ່ໃສກໍຄືຄົນລາວ ຍາມມີອັນນ່າບັນຫາວິກິດຫຍັງກໍຊ່ວຍກັນ ມາກຸມມືຊ່ວຍກັນ. ຊອຍແດ່ ຕັ້ງໃຈຊອຍ ພໍແຫ້ງເນາະ ວແຫ້ງໄດ້ນີ້ ເຂົ້າແຫ້ງ ເອົາເດີ ໂດຍ. ເອົາ ຜູ້ເມຍບໍ່ເອົາບໍ່? ເອົາຢູ່ໜ້ອຍໜຶ່ງ. ເອົາ ຕັ້ງໃຈຊອຍ ຕັ້ງໃຈຊອຍ ຢ່າສູ່ກິນຫຼາຍໄດ້ບາດມືເດ້. ໂອ້ ຫຼັບຕາຊອຍ ອັນນີ້ເດ້ ຫຼັບຕາຊອຍນີ້ ຫຼັບຕາຊອຍ. ໜ່ວຍງານປະດັບປະດາ. ອັນນີ້ເນາະ ສະຖານທີ່ຂອງເຮົານີ້ ໂອ້ ກວ້າງ. ເບື້ອງນີ້ແມ່ນອັນນ່າ ບ່ອນທີ່ວ່າຂາຍເບຍເນາະທຸກຄົນເນາະ ຂາຍນ້ຳ ຂາຍເບຍຫຍັງຕ່າງໆເນາະ ຈະມີຜູ້ປະຈຳນີ້ ຈະເປັນເບຍສົດ ຫຼືວ່າເບຍແກ້ວ ກໍແລ້ວແຕ່ເນາະ. ອີກຈັກໜ່ອຍອັນນ່າ ພະນັກງານເຂົາເຈົ້າມາ. ເຟຣນ ວ້າວ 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 ໃສ່ໄດ້ຫຼາຍເນາະ. ໂອ້ ກົດລົດໄດ້ຫຼາຍ. ເຮຍເປ້ຫວາ? ໂອເຄ. ສະໜັບສະໜູນໂດຍເຮຍເປ້ແມ່ນບໍ່? ໂອ້ ອັນນີ້ແມ່ນຕູ້ທີ່ວ່າເຄື່ອງດື່ມເຮົາເນາະ ເຄື່ອງດື່ມທີ່ເຮົາຈະຂາຍຢູ່ໃນງານເນາະ ຊ່ວຍເຫຼືອໄພນ້ຳຖ້ວມ ສາມເຄື່ອງດື່ມເນາະ. ຈະມີພວກເບຍເນາະ ມີເບຍ ແລ້ວກໍມັນຈະມີພວກນ້ຳສົ້ມເນາະ ແລ້ວກໍເບກກິງຫຍັງ ໂຊດາ ນ້ຳສະປາກກິງ ສະປາກກິງຊື່ໆນະ ແລ້ວກໍຈະມີ ໂຄກາໂຄລາ ໂຄກາໂຄລາເນາະ. ນີ້ເປັນເຄື່ອງດື່ມທີ່ຈະຂາຍ ຂາຍ ຂາຍ ຂາຍ. ແລ້ວກໍມີພວກແຫວ່ງເນາະ ວາຍແດງ ວາຍແດງ ແລ້ວກໍແຊມເປນເນາະ ແຊມເປນນະທຸກຄົນເນາະ ວາຍແດງ ແລ້ວກໍແຊມເປນເນາະ. ໃຜມາ ໃຜມາ ຈັກແກ້ວໜຶ່ງ ເບຍ. ຊິເອົານ້ຳເນາະ ເບຍໄວ້ມື້ອື່ນ ເອົາ ອັນນີ້ແມ່ນເວທີທຸກຄົນ ເວທີເນາະ. ເວທີກໍກວ້າງປະມານ ຢູ່ເທິງນີ້ກໍປະມານ 9 ແມັດເນາະ 9 ຄູນ 5 ແມັດຢູ່ເທິງເນາະ. ນີ້ເລີຍ ຮ່ວມໃຈຊ່ວຍບ້ານເກີດເນາະທຸກຄົນເນາະ ແຕ່ວ່າເຮັດເພື່ອລະດົມທຶນ ຖືວ່າໄປຊ່ວຍໄພນ້ຳຖ້ວມຢູ່ບ້ານເຮົາເນາະ ຖືວ່ານ້ຳຖ້ວມຢູ່ເຂດແຂວງພາກເໜືອຢູ່ລາວເຮົາເນາະ. ຕໍ່ເຄື່ອງສຽງກ່ອນເນາະທຸກຄົນເນາະ. ເອົາໄວ້ໄກໂຕະລູກເດ້. ອັນນີ້ຈະປານກາງ ເວລາຫຼິ້ນຢູ່ເຮືອນ ຄັນເອົາມາໃສ່ສູນນີ້ ມັນຈະດັງແຮງທີ່ສຸດ. ອ່າຮະ ໂອ້ ເດ້ ໂອ້ ມັນປັບໄດ້ບ່ອນນີ້ເລີຍເນາະ. ເອີ ປັບຢູ່ນີ້ເລີຍ. ອໍ ລັກສະນະແບບອັນແຟນທອມໃໝ່ເນາະ ເຊິ່ງຂ້າພະເຈົ້າເອງແມ່ນຮັບຜິດຊອບທີ່ວ່າຫຼິ້ນຄີບອດເນາະທຸກຄົນເນາະ. ຄີບອດຖືວ່າ ຄີບອດນຳ ຖືວ່າຮ້ອງເພງນຳທຸກຄົນເນາະ ປະກອບສ່ວນ. ອັນນີ້ຄີບອດລຸ້ນອັນໄທຣອສເນາະ ໄທຣອສ 4 ຄີບອດລຸ້ນໄທຣອສ 4 ແຕ່ວ່າຄີບອດເປັນຂອງອັນນ່າ ສະມາຄົມ ຖືວ່າຂອງອັນນ່າ ສະຫະພັນຄົນລາວຢູ່ພີ້ເນາະ ສລບ ເພິ່ນເນາະ ຄີບອດທີ່ວ່າເຮົາມາຫຼິ້ນຊ່ວຍ. ຂອງເພິ່ນແລ້ວ ໃນຄ່ຳຄືນນີ້ເພິ່ນກໍຈະໄດ້ມາ ທີ່ວ່ານຳພາຍາດຕິພີ່ນ້ອງ ໂອ້ລົມກັບຍາດຕິພີ່ນ້ອງ ໃນເປັນການທີ່ວ່າເສຍສະຫຼະ ເພື່ອຍາດຕິພີ່ນ້ອງຂອງເຮົາທີ່ຖືກ ທີ່ວ່າອຸທະກະໄພນ້ຳຖ້ວມໃນເຂດພາກເໜືອຂອງປະເທດລາວຂອງເຮົາ ເພື່ອວ່າເປັນການບັນລະຍາຍລາຍລະອຽດ ຂ້ານ້ອຍຂໍເຊີນທ່ານ ບົວພອນ ລຽນທອງສາງ ທ່ານບົວພອນ ລຽນທອງສາງ ກໍໄດ້ ແຕ່ວ່າອັນນີ້ກໍຮອດຊິຮອດເວລາຂອງເຮົາ ຂຶ້ນມາໂອ້ລົມຍາດຕິພີ່ນ້ອງ ກ່ອນເຮົາມາມ່ວນ ພາຍາດຕິພີ່ນ້ອງມ່ວນຊື່ນກັນ ຂ້ານ້ອຍກໍຂໍມອບໄມໂຄຣໃຫ້ແກ່ທ່ານ ຂໍຂອບໃຈ. ທັງທີ່ໃຈນ້ອງກໍວ່າຮັບສະໝັກ ແດ່ ຍິ້ມງາມໆແດ່. ມາແຕ່ໃສເນາະ? ມາແຕ່ບຸກແຊນຫວາ? ບໍ່ແມ່ນມາແຕ່ບັນຊິກຫວາ? ອັນນີ້ເປ້ເຮົາຫວາ? ເອີ ມີ 10 ຢູໂຣເນາະ. ປັດໄຈແຫ່ງສາມັກຄີ ດັ່ງໜຶ່ງວາລີ ນ້ຳໃຈຄົນລາວ ເພື່ອຄົນລາວ. ເຊີນເຂົ້າມາປະຈຳບ່ອນເນາະ ຈັບຈອງບ່ອນກໍເຊີນເດີ ເຊີນເຂົ້າມາປະຈຳທີ່ເນາະ. ແຂກຄົນພວກເຮົາກໍຖືວ່າໄດ້ເວລາອັນສົມມາພໍຄວນແລ້ວເນາະ ຂໍຮຽນເຊີນເດີ. ຢູ່ທາງພາກເໜືອຂອງລາວເຮົາ ກໍຍັງບໍ່ທັນມີນ້ຳຖ້ວມຢ່າງຜົນກະທົບຢ່າງຮ້າຍແຮງເນາະ. ເພາະສະນັ້ນ ເພື່ອກ້າວສູ່ເຂົ້າພິທີໃນການເປີດງານຢ່າງເປັນທາງການ, ອັນດັບຕໍ່ໄປ ຂ້າພະເຈົ້າຂໍຮຽນເຊີນ ທ່ານ ກິ່ງ ພວງແກ້ວ ພົມມະຫາໄຊ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງ ສປປ ລາວ ປະຈຳປະເທດເບນຊິກ ຂໍໃຫ້ກຽດຮຽນເຊີນມາກ່າວຄຳເຫັນ. ຂໍຮຽນເຊີນ. ເຈົ້າ ຂໍຮຽນເຊີນເນາະ. ກ່ອນອື່ນກໍຂໍຮຽນທ່ານ ຄຳອິນ ຄິດຈະເດດ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳປະເທດຝຣັ່ງ ແລະ ອ້ອມຂ້າງເບນຊິກ ກໍຄືຝຣັ່ງ ແລ້ວກະທຸກທ່ານທີ່ມີໜ້າມາຮ່ວມໃນມື້ນີ້. ຂ້າພະເຈົ້າຂໍຕາງໜ້າໃຫ້ສະຖານທູດລາວປະຈຳປະເທດເບນຊິກນີ້ ຂໍສະແດງຄວາມຮູ້ບຸນຄຸນ ຄວາມຂອບໃຈທີ່ບັນດາທ່ານໄດ້ເສຍສະຫຼະມີຄ່າມາຮ່ວມງານທີ່ສຳຄັນຂອງພວກເຮົາໃນມື້ນີ້ເນາະ. ກໍຄືດັ່ງໂຄສົກເພິ່ນໄດ້ກ່າວມາໃນເບື້ອງຕົ້ນ ແລະ ຈຸດປະສົງຂອງງານມື້ນີ້ລະແມ່ນ ທີ່ຈິງແລ້ວກໍແມ່ນການຮ່ວມກັນປະກອບສ່ວນຊ່ວຍບ້ານ ກໍຄືຄຳຂວັນຂອງມື້ນີ້ຂອງເຮົາຂຽນວ່າ ຮ່ວມໃຈຊ່ວຍບ້ານເກີດ. ກໍຖືທາງພວກທ່ານໄດ້ຕິດຕາມຂ່າວໆຂອງບ້ານເຮົາ ກໍຕັ້ງແຕ່ປີກາຍນີ້ ເຫັນວ່ານ້ຳກະເນາະ ໄພທຳມະຊາດມັນຫຼີກລ່ຽງບໍ່ໄດ້. ທີ່ຈິງບໍ່ຢາກໃຫ້ມີໃຜເກີດໄພທຳມະຊາດທີ່ມັນເກີດຂຶ້ນຢູ່ບ້ານເຮົາ. ແລ້ວກໍຖືວ່າປີນີ້ເປັນປີທີ່ໜັກໜ່ວງ ໂດຍສະເພາະທາງແຂວງພາກເໜືອຂອງພວກເຮົານີ້ ລັດຖະບານກໍໄດ້ເອົາໃຈໃສ່ປ້ອງກັນປຸ້ມລຸມທັງພາຍໃນ ໃນທຸກໜ່ວຍງານເນາະ ກໍໄດ້ເອົາໃຈໃສ່ກັນ. ລັດຖະບານກໍມີນະໂຍບາຍຈະແຈ້ງໃຫ້ແຕ່ທຸກໜ່ວຍງານສົມທົບທຶນ ສົມທົບພັດຖຸປັດໄຈຊ່ວຍເຫຼືອສີ່ແຂວງ ຫ້າແຂວງພາກເໜືອຂອງເຮົາ. ນອກຈາກນັ້ນ ພວກເຮົາຢູ່ຕ່າງປະເທດນີ້ ກໍຖືວ່າພວກເຮົາກໍແມ່ນຄົນລາວນຳກັນນີ້ແຫຼະ ກໍໄດ້ຮັບຊາບຂ່າວ ບໍ່ວ່າຈະຜ່ານທາງໃດເນາະ ໂດຍສະເພາະຜ່ານທາງເຟສບຸກ ເຟສບຸກກໍເຫັນແທ້ ສືບຕໍ່ຂ່າວເຮົາ. ສະນັ້ນ ຂໍຮຽນເຊີນທ່ານ ຄຳອິນ ຄິດຈະເດດ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳປະເທດຝຣັ່ງ ຊຶ່ງມີຄຳເຫັນ. ກ່ອນອື່ນຂໍສະແດງຄວາມນັບຖືທ່ານທູດ ກິ່ງ ພວງແກ້ວ ພົມມະຫາໄຊ ເອກອັກຄະລັດຖະທູດລາວປະຈຳປະເທດເບນຊິກ. ຂໍສະແດງຄວາມນັບຖືທ່ານ ສັກປະສິດ ສິລິຈັນໂທ ປະທານສຳພັນຄົນລາວປະເທດເບນຊິກ. ຂໍສະແດງຄວາມນັບຖື ແລະ ຮັກແພງບັນດາພໍ່ແມ່ພີ່ນ້ອງ ລຸງປ້າອາວອາ ນ້າບ່າວນ້າສາວ ໝົດທຸກຄົນທີ່ໄດ້ສະຫຼະເວລາອັນມີຄ່າມາຮ່ວມໃນງານໃນມື້ນີ້. ຜູ້ລະໄມ້ຄົນລະມື ເພື່ອວ່າຈະໄປຊ່ວຍການແບ່ງເບົາພາລະ ທີ່ສະຫຼະທັງເວລາ ສະຫຼະທັງຊັບສິນເງິນຄຳ ເພື່ອຈະປະກອບສ່ວນໃນງານດັ່ງກ່າວນີ້. ກ່ອນອື່ນໝົດ ຂໍສະແດງຄວາມນັບຖືນຳທ່ານເອກອັກຄະລັດຖະທູດ ກິ່ງ ພວງແກ້ວ ພົມມະຫາໄຊ ເອກອັກຄະລັດຖະທູດລາວປະຈຳປະເທດເບນຊິກ ພ້ອມດ້ວຍພັນລະຍາ, ຮຽນທ່ານ ຄຳອິນ ຄິດຈະເດດ ເອກອັກຄະລັດຖະທູດແຫ່ງ ສປປ ລາວ ປະຈຳປາຣີ ປະເທດຝຣັ່ງ. ຂ້າພະເຈົ້າຕາງໜ້າສະມາຄົມສະຫະພັນຄົນລາວທີ່ປະເທດເບນຊິກ ມີຄວາມພາກພູມໃຈທີ່ໄດ້ເຫັນບັນດາທ່ານແຂກຜູ້ມີກຽດ ທີ່ໄດ້ສະຫຼະເວລາເຂົ້າມາຮ່ວມໃນງານການກຸສົນ ຄືງານອັນຮ່ວມໃຈຊ່ອຍເຫຼືອບ້ານເກີດ. ປູສາຍທາງເມືອໜ້າ ພັດທະນາລາວໃໝ່ ໂຮມຈິດໃຈຈອດໝັ້ນ ສຳພັນກັນແນບແໜ້ນ. ພາກນາຕາກ້າ ເຮືອນຊານບ້ານຊ່ອງ ໃຈມົ່ນໝອງໂສກເສົ້າ ບ່ອນເຄີຍເນົາພັດໜີ. ບັດນີ້ເຮົາຮ່ວມສ້າງຄວາມຫວັງຄັ້ງໃໝ່ ຈັດງານຫາມອບໃຫ້ ນ້ຳໃຈຈາກຕ່າງແດນ ແມ່ນວ່າແນວຍາກຍຸ້ງ ຂ້ອງຄຸງຄາຜ່ານຜາ ສາຍທາລາຜ່ານແລ້ວ ຍັງບໍ່ແຄ້ວສາຍໃຈ ສົ່ງພັນໄປເຖິງຮອດ ຜູ້ປະສົບໄພທຸກທ່ານ. ຂໍໃຫ້ການງານກ້າວ ຊີວາແບ່ງເບົາທຸກ ປຸກພະລັງແຮງໃຈ ສູ້ຕໍ່ໄປຢ່າທໍ້ ຂໍໃຫ້ເປັນທານແກ້ວ ແວວມະນີລ້ຳຄ່າ ສົ່ງຜ່ານມາມອບໃຫ້ ເຖິງແລ້ວຊ່ວຍກັນ. ແມ່ນວ່າຫຼາຍວັນພົ້ນ ຜົນກະທົບມີມາກ ບໍລິຈາກຄັ້ງນີ້ສຸດທີ່ມີຄວາມໝາຍທ່ານເອີຍ. ສຳລັບໂອກາດນີ້ເນາະ ກໍເປັນເວລາອັນສົມມາພາຄວນແລ້ວເນາະ ຂ້າພະເຈົ້າຂໍເຊີນທ່ານ ບົວພອນ ລຽນຫົງສາ ເພື່ອຂຶ້ນມາຮ້ອງເພງລຳວົງຮອບປະຖົມມະເລີກເນາະ. ສຳລັບລຳວົງຮອບປະຖົມມະເລີກຄັ້ງນີ້ ຂໍຮຽນເຊີນທ່ານ ກິ່ງ ໂພແກ້ວ ພົມມະຫາໄຊ ພ້ອມດ້ວຍພັນລະຍາເນາະ. ສຽງເພງບັນເລງແວ່ວມາຫາ ດັອກເຕີ ຕິງໂພແກ້ວ ພົມມະຫາໄຊ. Faut voir plus surveiller l'ancienne, parce que dis donc, ça fait pas dur.